ຖືວ່ານັບແຕ່ແມ່ໃຫຍ່ໄດ້ກິນນ້ຳມັງຄຸດນີ້ ຖືວ່າມີອາການນີ້ ຖືວ່າດີຂຶ້ນເນາະ. ວ່າດີຂຶ້ນຫັ້ນແຫຼະລູກເອີຍ. ມາເບິ່ງ 3-4 ວັນແລ້ວນີ້ ມັນຄືວ່າມັນກໍດີຂຶ້ນ ດີຂຶ້ນຫັ້ນແຫຼະ ມັນກໍຄ່ອຍແລ້ວ ແນວຕົວເປັນເຫິງ ວ່າຊັ້ນຊະ. ອັນຊິວ່າໃຫ້ກິນປັດໂລດ ມັນກໍບໍ່ວ່າແລ້ວ ບໍ່ແມ່ນຢາມະໂຫສົດ. ກິນຊ່ຳນີ້ ເບີດພອນຊ່ຳນີ້ ມັນກໍວ່າສົມຄວນຫັ້ນລະ. ຢາກຫຼາຍອັນຢູ່ ຫາກບັດເຮົາເຊົາມັນກໍຄືນຊັ້ນນະ. ອັນນີ້ຈັກແຫຼະ ຍັງບໍ່ທັນເຊົາ ຍັງກິນຕໍ່. ກໍວ່າຊິກິນຕໍ່ບໍ່ ມັນຄືວ່າມັນເບົາ ຄ່ອຍເບົາຂຶ້ນນະ. ຕົນໂຕກໍເບົາ ຂັດຂີນນີ້ກໍບໍ່ປານໃດ ໃຄແດ່. ອັນວ່າງຫັ້ນໝູ່ເວົ້າລະສົບຕີນຊິບໍ່ໄປ ຕົກສົບຕີນຄືມີຜູ້ດຶງໄວ້ທາງຫຼັງ. ອັນໜັກນີ້ຈົນຊິຍໍໂຕບໍ່ຂຶ້ນແຫຼະໜັກ. ກິນອັນນີ້ຍັງຮູ້ສຶກວ່າເບົາໃນໂຕ. ແມ່ໃຫຍ່ຢູ່ບ້ານຫາດຍາວ ເມືອງສະໜາມໄຊ ແຂວງອັດຕະປື. ເອີ ແຂວງອັດຕະປື ຜູ້ໃດເປັນຄືຂ້ານ້ອຍນີ້ກໍໃຫ້ເອົາໄປຊື້ໄປກິນລອງເບິ່ງລະ. ອັນນີ້ນອນຟັງວິທະຍຸນີ້ກໍຫຼາຍວັນເຫິງແລ້ວ ຈົນເປັນເດືອນ ຟັງ ບາ ໃຜເດຊິເອົາມາຂາຍ ຄັນຊິຕິດຕໍ່ມັນກໍຄືວ່າຍາກ ເອົາແທ້ໆ ຍາມຟ້າຍາມຝົນລູກຫຼານກໍໜີໝົດ ບໍ່ມີຜູ້ຊິໃຊ້. ຄັນວ່າມີຜູ້ໃຊ້ແດ່ນີ້ ໃຫ້ໄປຫາເດ້ ຂອງຢູ່ແຂວງເຮົານີ້ກໍມີ ຂອງບ່ອນຊື້ກໍ ບ່ອນເຂົາຂາຍກໍຮູ້ຢູ່ ຊັ້ນນະ. ເຈົ້າ ເຈົ້າ ຂອບໃຈ ຂອບໃຈແມ່ໃຫຍ່.